ກາບສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ. ຖືວ່າມື້ນີ້ມາພົບກັບຊ່ອງບ່າວລາວ 88 ຄືເກົ່າເນາະ. ຖືວ່າມື້ນີ້ບ່າວລາວພ້ອມທີມງານຫ້ອງການສາທາເນາະ ລົງມາພົ່ນຢາເນາະ ລົງມາພົ່ນຢາຂ້າໂຕແກ່ຂອງຍຸງລາຍເນາະ. ຖືວ່າເຮົາມາພົ່ນຢາມື້ນີ້ກໍຢູ່ທີ່ວ່າບ້ານໜອງໂງງ ເມືອງວາປີ ແຂວງສາລະວັນເນາະ. ເຮົາມາຕິດຕາມຮັບຊົມມານຳກັນເນາະ ການພົ່ນຢາຂອງເຮົາຊິເປັນແບບໃດເນາະ. ຕອນນີ້ເຮົາພົ່ນຢາເນາະ. ພົ່ນຢາຂ້າໂຕແກ່ຂອງຍຸງລາຍ. ຖືວ່າເຮົາພົ່ນເນາະ ພົ່ນໄປດອນທີ່ວ່າຊິມີຍຸງ ພົ່ນມາເລີຍ. ຫຼືທີ່ວ່າຫຍັງພົ່ນຢາ ກົກໝາກຕູມ ຕູມບ້ານເນາະ ຕູມພະລັງ ແມ່ນບໍ່? ເອີ ອັນລົດນ້ຳມັນຢູ່ໃສ? ຍັງເນາະ ກຳລັງກຽມຫາຄົນເນາະ ພົ່ນຢາຂ້າຍຸງລາຍ. ເອີ ຕອນນີ້ຢູ່ບ້ານໜອງໂງງ ບ້ານໜອງໂງງ ເມືອງວາປີ ແຂວງສາລະວັນ. ຖືວ່າຫຼັງຄາເຮືອນມັນກໍຊິຕິດກັນເນາະ ແຕ່ວ່າບໍ່ຫ່າງປານໃດ ເຮັດໃຫ້ເກີດໄຂ້ຍຸງລາຍລະບາດ. ຖືວ່າເຂົ້າຊ່ວງໜ້າຝົນເນາະ ຕອນນີ້ ຊຸມທາງໃນບ້ານເພິ່ນ. ພົ່ນຢາ ພົ່ນຢາ ພົ່ນຢາ. ເປັນວັດນະ ສ້າງວັດ. ຕອນນີ້ຖືວ່າເຮົາກຳລັງສືບຕໍ່ໄປພົ່ນເນາະ ຕິດຈັກໄດ້ນະ ກະຊວງພາຍໃນວ່າ ຖືວ່າເຮົາຕິດຈັກ ເຮົາກໍຍ່າງໄປເລີຍ. ເບິ່ງເພິ່ນພົ່ນເນາະ ຕອນນີ້ ຖືວ່າຄວັນມັນກໍຊິອອກແບບຊີ້ເນາະ ຈາກທີ່ວ່າເຮົາພົ່ນຢາ. ໂຕນີ້ສາມາດຂ້າໂຕແກ່ຂອງຍຸງລາຍໄດ້ເນາະ ໂຕນີ້ເນາະ ທີ່ວ່າເຮົາພົ່ນຢານີ້ ມັນຊິອອກເປັນຄວັນແບບຊີ້ເນາະ. ຄວັນທີ່ວ່າພົ່ນເນາະ ມັນຈະຫຼາຍ ຖືວ່າກິ່ນມັນກໍຊິຂິວແດ່ເນາະ ເອົາພົ່ນຢາ. ສຽງຈັກເນາະ ມັນກໍຊິດັງແດ່. ໃນບໍ່? ມີທາງອອກ. ລາຊາດ້າບໍ່? ໂອ້ ຄວັນໄປເລີຍເນາະ. ເຊິ່ງຕອນນີ້ທີມງານເຮົາກຳລັງເລັ່ງມືເນາະ ເລັ່ງມືພົ່ນຢາ.